ເຈົ້າ ສະບາຍດີເພື່ອນໆທຸກຄົນ. ມື້ນີ້ຂ້າພະເຈົ້າຊິມາແນະນຳກ່ຽວກັບການນຳໃຊ້ LANDSCRIPT 8 ເນາະ for Windows ເຊິ່ງເປັນຊອບແວທີ່ຟຣີເນາະ ໃນການແປພາສາ ໂດຍສະເພາະພາສາໄທມາເປັນລາວ ເພື່ອຄວາມສະດວກເນາະ ໃນການນຳໃຊ້. ສຳລັບເພື່ອນໆທີ່ບໍ່ທັນມີ LANDSCRIPT 8 ກໍສາມາດໄປດາວໂຫຼດເນາະ ເປັນໂປຣແກຣມຟຣີສຳລັບຄົນລາວ. ໃຫ້ເພື່ອນໆໄປທີ່ LANDSCRIPT 8 for Windows ເນາະ. ພິມ LANDSCRIPT 8 for Windows ກົດດາວໂຫຼດ LANDSCRIPT for Windows ມາທີ່ດາວໂຫຼດ ເລືອກດາວໂຫຼດເລີຍເນາະ. ແຕ່ວ່າຂ້າພະເຈົ້າໄດ້ໂຫຼດມາແລ້ວເນາະ. ສຳລັບເພື່ອນໆທີ່ບໍ່ທັນມີ ໃຫ້ດາວໂຫຼດໃສ່ໄດ້ເນາະ. ຄືໃນຄລິບນີ້ຈະມາແນະນຳການນຳໃຊ້ການແປພາສາ ເຊິ່ງມັນມີຄວາມສະດວກຫຼາຍເນາະ ສຳລັບຜູ້ທີ່ວ່າຫາແປພາສາໄທເປັນລາວເນາະ ໂດຍສະເພາະ LANDSCRIPT 8 ນີ້ເນາະ. ຕົວຢ່າງ ຂ້າພະເຈົ້າຊິແປໃຫ້ເບິ່ງ ຈາກພາສາໄທມາເປັນລາວເນາະ. ໃຫ້ໄປທີ່ LANDSCRIPT ເລືອກໄທ to ລາວ Automatic ເນາະ. ເຫັນບໍ່ເພື່ອນໆ ມັນຈະມີຄວາມສະດວກຫຼາຍຢ່າງເນາະ ແຕ່ວ່າມັນຊິໄດ້ 100% ນັ້ນກະໃຫ້ເຮົາມາແປງຕື່ມເນາະ ແຕ່ຢ່າງໜ້ອຍມັນກະປະຢັດເວລາໃນການແປ ຊິໃຫ້ພິມຄືນກະຄົງໃຊ້ເວລາບໍ່ໜ້ອຍເນາະ. ບັດນີ້ເຮົາມາໃຊ້ LANDSCRIPT 8 ກະເປັນການປະຢັດເວລາອີກຫຼາຍນາທີເຕີບເນາະ. ສຳລັບເຕັກນິກນີ້ກະງ່າຍໆ ເພື່ອນໆທີ່ມີແລ້ວກໍສາມາດນຳໃຊ້ເຕັກນິກເຫຼົ່ານີ້ໄດ້ເນາະ. ຫຼັງຈາກນັ້ນກໍໃຫ້ເພື່ອນໆ ກໍພາຍຫຼັງທີ່ແປອອກມາແລ້ວ ກໍໃຫ້ມາກວດເພີ່ມຕື່ມ. ບາງຄັ້ງອາດຈະແປໃນລັກສະນະທີ່ສຳນວນທີ່ວ່າບໍ່ມ່ວນເນາະ ເປັນສຳນວນທີ່ກົງເກີນໄປຈັ່ງຊີ້ນະເນາະ. ຄືຕົວຢ່າງເຈົ້າ ໃນພາສາໄທຈະວ່າຄຸນເນາະ ລາວຈະແປວ່າເຈົ້າ ຈັ່ງຊີ້ ໃຫ້ເບິ່ງຄັກໆ ຫຼືວ່າສັບອື່ນໆທີ່ກ່ຽວຂ້ອງ. ອັນນີ້ຄືເຕັກນິກງ່າຍໆ ສຳລັບໃຜທີ່ບໍ່ຮູ້ກໍສາມາດໄປໂຫຼດແລ້ວກໍມາຕິດຕັ້ງໃສ່ຄອມພິວເຕີເນາະ. ອັນນີ້ເປັນເຕັກນິກໃໝ່ ຫຼືວ່າສຳລັບຜູ້ທີ່ບໍ່ທັນຮູ້ ຜູ້ໃດຮູ້ແລ້ວກໍບອກຕໍ່ ກໍບໍ່ເປັນຫຍັງດອກ ກໍເປັນຄວາມຮູ້ໃຫ້ແກ່ສັງຄົມ. ສຳລັບຄລິບນີ້ກໍຂໍຈົບພຽງສ່ຳນີ້ເນາະ. ຂອບໃຈທີ່ຕິດຕາມ.